ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ກຳລັງຕຳຫຼວດຈະລາຈອນທົ່ວນະຄອນຫຼວງວຽງຈັນ ໄດ້ລົງປ້ອງກັນທັງໝົດ 561 ສະຫາຍ. ໃນນັ້ນມີຈຸໂຄສະນາປະຈຳຈຸດ, ປະຈຳປ້ອມ, ຈັດລະບຽບກວດກາຕາມສາຍທາງ, ຈຸດກວດກາ ແລະ ຄອຍເຫດ ລວມທັງໝົດ 145 ຈຸດ. ຕັ້ງຈຸດກວດກາທັງໝົດ 12 ຈຸດ, ມີຈຸດກວດກາ 24 ຊົ່ວໂມງ ສີ່ຈຸດ ຄື ຈຸດເສັ້ນທາງ 13 ໃຕ້, ເສັ້ນທາງ 13 ເໜືອ, ເສັ້ນທາງເລກ 10, ເສັ້ນທາງເລກທີ 11. ມີຈຸດລົງໂຄສະນາສີ່ຈຸດ, ມີວັດເກົ້າຈຸດ, ປະຈຳຈຸດສາຍທາງ 33 ຈຸ, ປະຈຳຄອຍເຫດ 10 ຈຸ, ປະຈຳປ້ອມ 69 ປ້ອມ ເພື່ອອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ໃນການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສະຫງົບປອດໄພ. ແລະ ມາໃນວັນທີ 17 ເມສາ 2026 ອີງຕາມການສະຫຼຸບລາຍງານຂອງພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ກ່າວວ່າ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ລະຫວ່າງວັນທີ 14 ຫາວັນທີ 16 ເມສາ 2026 ສະເພາະນະຄອນຫຼວງວຽງຈັນ ມີສະພາບອຸບັດຕິເຫດເກີດຂຶ້ນ 19 ລາຍ, ມີຜູ້ເສຍຊີວິດສາມຄົນ, ມີຄົນລາວໄດ້ຮັບບາດເຈັບ 43 ຄົນ, ຄົນຕ່າງປະເທດສອງຄົນ. ເມືອງທີ່ເກີດອຸບັດຕິເຫດຫຼາຍກວ່າໝູ່ຄືເມືອງໄຊທານີ ເຈັດລາຍ, ເມືອງຈັນທະບູລີສາມລາຍ, ເມືອງຫາດຊາຍຟອງສາມລາຍ, ເມືອງໄຊເສດຖາສອງລາຍ, ເມືອງສີໂຄດຕະບອງສອງລາຍ, ເມືອງນາຊາຍທອງໜຶ່ງລາຍ ແລະ ເມືອງສີສັດຕະນາກໜຶ່ງລາຍ. ທຽບໃສ່ປີ 2025 ທີ່ຜ່ານມາ ເຫັນວ່າສະພາບການເກີດອຸບັດຕິເຫດແມ່ນຫຼຸດລົງໜຶ່ງລາຍ, ພາຫະນະເປ່ເພຫຼຸດລົງ 43 ຄັນ, ຄົນເສຍຊີວິດເພີ່ມຂຶ້ນໜຶ່ງຄົນ.